ແລະມັນມີບາງຕົ້ນທີ່ວ່າເປັນດອກ ແລ້ວກໍຕິດໝາກນຳເລີຍທຸກຄົນ. ຊິພາທຸກຄົນມາເບິ່ງເນາະ ຄືບາງຕົ້ນທີ່ວ່າຕົວໃດມັນຕິດຫຼາຍກໍມີ ຕົ້ນທີ່ວ່າມັນເປັນດອກແລ້ວບໍ່ຕິດກໍມີເນາະ. ເຮົາຊິພາທຸກຄົນມາເບິ່ງ ກໍຄືຕົ້ນນີ້ເນາະ. ສະບາຍດີທຸກຄົນ, ມື້ນີ້ເຮົາຊິພາທຸກຄົນມາເບິ່ງວ່າ ຕົ້ນເງາະທີ່ວ່າບໍ່ມີລະບົບນ້ຳເນາະ ຍາມແລ້ງມັນຊິແຕກຍອດບໍ່ ຫຼືວ່າມັນຊິປົ່ງໃບຢູ່ບໍ່ເນາະ. ເຮົາຊິພາທຸກຄົນມາເບິ່ງນຳກັນວ່າມັນຊິປົ່ງຍອດຫຼາຍສ່ຳໃດເນາະ. ຊ່ວງນີ້ເປັນຊ່ວງຍາມແລ້ງ ອາກາດກໍຮ້ອນຫຼາຍເນາະ ແລ້ວກະເຮົາກໍຫົດນ້ຳບໍ່ໄດ້ແດ່ ທັງຫົດນ້ຳບໍ່ໄດ້ ທັງນ້ຳບໍ່ພໍເນາະ. ບາງຕົ້ນກໍແຫ້ງກໍມີ ບາງຕົ້ນຫ່ຽວກໍມີ ແຕ່ວ່າມັນກໍຍັງປົ່ງຍອດຢູ່ເນາະ. ຄືເຮົາເບິ່ງຕົ້ນໂຕນີ້ທຸກຄົນ ຕົ້ນໂຕນີ້ກໍແຕກຍອດງາມຢູ່ເນາະທຸກຄົນ ຍອດປົ່ງງາມ ແລ້ວກໍໃບປົ່ງງາມຢູ່ເນາະ ກໍຄືກຳລັງແຕກຍອດ. ຕົ້ນໃໝ່ຊຸມເປັນດອກກໍມີເນາະ ແຕ່ວ່າຕົ້ນໃດມັນບໍ່ໃຫຍ່ ຫຼືວ່າຕົ້ນມັນບໍ່ສົມບູນ ມັນກໍຊິແຕກຍອດ ປົ່ງຍອດຊື່ໆ ມັນບໍ່ໄດ້ເປັນດອກ. ຄືຕົ້ນໂຕນີ້ທຸກຄົນ ມັນກໍຊິປົ່ງຍອດງາມເນາະ ປົ່ງຍອດງາມແລ້ວກໍຂຽວເລີຍ ກໍຖືວ່າສົມບູນຢູ່ເນາະ. ເຖິງວ່າມັນຊິແຫ້ງ ດິນມັນຊິແຫ້ງ ແຕ່ວ່າມັນກໍປົ່ງຍອດ ແລ້ວກໍຂຽວງາມຢູ່ເນາະ. ຕົ້ນໂຕນີ້ກໍແຕກຍອດງາມເລີຍທຸກຄົນ ແຕກຍອດຂຽວງາມເນາະ. ເຮົາເບິ່ງສະພາບດິນແຫ້ງເລີຍເນາະ ເພາະວ່າມັນເປັນຊ່ວງໜ້າແລ້ງ ເຮົາກໍຫົດນ້ຳມັນບໍ່ໄດ້ເນາະ. ທິດລະຄັ້ງ ຫຼືວ່າສັບປະດາລະຄັ້ງ ເຮົາມາຫົດນ້ຳເນາະ ແຕ່ວ່າມັນກໍປົ່ງຍອດສວຍງາມເນາະ. ໃຫຍ່ສ່ຳນີ້ ເຮົາບໍ່ມີລະບົບນ້ຳກໍຖືວ່າໂອເຄຢູ່ເນາະ ໃຫຍ່ໄວຢູ່ສ່ຳນີ້ກໍໄດ້. ແລະນີ້ກໍຄືຕົ້ນທີ່ວ່າເຮົາຕັດຍອດໃນຊຸດກ່ອນໆເນາະ ຕອນນີ້ແຕກຍອດມາສວຍງາມເນາະ ແຕກຍອດອອກມາໄດ້ສອງຊັ້ນເລີຍເນາະທຸກຄົນ. ກໍຄືຊັ້ນທຳອິດມັນຊິຮອດນີ້ເນາະ ແລະຊັ້ນທີສອງມັນກໍແຕກຍອດໃໝ່ ກໍຖືວ່າສວຍງາມ ແລ້ວກໍໃຫຍ່ໄວເນາະທຸກຄົນເນາະ. ຖືວ່າໂອເຄຢູ່ ເປັນທີ່ເພິ່ງພໍໃຈເນາະ ສຳລັບການຕັດຍອດມັນໃນຍາມແລ້ງທີ່ວ່າເຮົາບໍ່ມີລະບົບນ້ຳເນາະ. ຕົ້ນນີ້ກໍເປັນອີກຕົ້ນທີ່ວ່າປົ່ງຍອດຂຽວງາມເລີຍເນາະທຸກຄົນເນາະ ຍອດຂຽວເລີຍ ແຕ່ວ່າໜ້າດິນກໍແຫ້ງເລີຍເນາະ ຄວາມວ່າແຫ້ງໜ້າດິນ ແຫ້ງແລ້ງເລີຍເນາະ. ເຮົາຫົດນ້ຳສັບປະດາລະຄັ້ງ ຫຼືວ່າອາທິດລະຄັ້ງ. ແຕ່ວ່າຕົ້ນໂຕນີ້ກໍອາຍຸ 2 ປີປາຍ ເປັນຕົ້ນທີ່ວ່າເຮົາປູກໃໝ່ເນາະ ປູກຊຸດທຳອິດໃຫ້ແມ່ນມັນຕາຍເນາະ ມັນບໍ່ໃຫຍ່ ກໍເລີຍວ່າເອົາມາປູກໃໝ່ ມັນອາດຊິໃຫຍ່ບໍ່ທັນໝູ່ເນາະ. ກໍຄື ພຸ້ນ ຕົ້ນໝູ່ມັນລຸ້ນດຽວກັນເນາະ ກໍຖືວ່າໃຫຍ່ສົມຄວນ ແຕ່ວ່າຕົ້ນໂຕນີ້ຍັງບໍ່ທັນໃຫຍ່ປານໃດເນາະ. ນີ້ກໍເອົາເຊືອກຈ່ອງໄວ້ ໃຫ້ກົກມັນຕັ້ງຕົງ ເພາະວ່າກົກມັນຢາກເອນໜ້ອຍໜຶ່ງ. ແລະນີ້ກໍເປັນອີກຕົ້ນໜຶ່ງທີ່ວ່າເປັນຊົງພູມສວຍງາມ ແລ້ວກໍແຕກຍອດຫຼາຍເນາະ ແຕກຍອດງາມແຮງຕົ້ນໂຕນີ້. ເປັນຊ່ວງໜ້າແລ້ງເນາະ ເດືອນມີນາ ເດືອນມີນາ ເດືອນເມສາເນາະ ແຕ່ວ່າມັນກໍຍັງປົ່ງໄດ້ ບໍ່ທັນໄດ້ມີລະບົບນ້ຳເນາະ ລະບົບນ້ຳແມ່ນບໍ່ມີ ແຕ່ວ່າເຮົາກໍໃຊ້ແບບຫົດເອົາເນາະ ໃຊ້ລົດແກ່ມາຫົດເອົາ ເອົານ້ຳໃສ່ລົດແລ້ວກໍໃສ່ແທ່ງຂັບມາຫົດເນາະ. ແຕ່ວ່າມັນກໍປົ່ງຍອດງາມຫຼາຍທຸກຄົນ ຕົ້ນນັ້ນກໍອີກຕົ້ນໜຶ່ງ ປົ່ງຍອດງາມແຮງ. ເປັນຍອດຂຽວເລີຍທຸກຄົນ ຂຽວງາມ. ແຕ່ລະຕົ້ນແມ່ນເລີ່ມປົ່ງຍອດເນາະ ເພາະວ່າຊ່ວງນີ້ເປັນຊ່ວງລະດູໃບໄມ້ປົ່ງ ຕົ້ນໄມ້ເຮົາກໍຊິເລີ່ມປົ່ງຍອດເນາະ. ແລະມັນມີບາງຕົ້ນທີ່ວ່າເປັນດອກ ແລ້ວກໍຕິດໝາກນຳເລີຍທຸກຄົນ ຊິພາທຸກຄົນມາເບິ່ງເນາະ. ຄືບາງຕົ້ນທີ່ວ່າຕົວໃດມັນຕິດຫຼາຍກໍມີ ຕົ້ນທີ່ວ່າມັນເປັນດອກແລ້ວບໍ່ຕິດກໍມີເນາະ. ເຮົາຊິພາທຸກຄົນມາເບິ່ງ ກໍຄືຕົ້ນນີ້ເນາະ. ຕົ້ນນີ້ມັນກໍຊິເລີ່ມຈໍໝາກ ແລ້ວກໍເປັນໝາກນັ້ນ ຕົວນີ້ຈໍໝາກໜ້ອຍໜຶ່ງເນາະ ແລ້ວກໍເປັນໝາກນີ້ເລີຍທຸກຄົນ. ມັນອາດຊິບໍ່ຫຼາຍເນາະ ແຕ່ວ່າກໍຮູ້ສຶກດີໃຈເດ້ເນາະ ມັນເປັນດອກແລ້ວກໍຕິດໝາກໃຫ້ເບິ່ງ ນີ້ເລີຍທຸກຄົນ. ເຮົາປູກແບບບໍ່ມີລະບົບນ້ຳເນາະ ແຕ່ວ່າມັນກໍຍັງປົ່ງຍອດແຕກຍອດຢູ່ ມັນອາດຈະຊ້າແດ່ເນາະ ແຕ່ວ່າມັນກໍຍັງບໍ່ຕາຍເນາະ ມັນອາດຈະຊ້າແຕ່ວ່າບໍ່ຕາຍ ກໍຮູ້ສຶກດີໃຈຢູ່ເນາະ. ແຕ່ເຮົາກໍທຽວມາຫົດ ອົານ້ຳຂົນໃສ່ແທັງມາຫົດເອົາເນາະ ກໍຄືອາທິດລະຄັ້ງ ຫຼືວ່າສັບດາລະຄັ້ງ. ເພາະວ່າເຮົາເຮັດຫຼາຍຢ່າງເນາະ ເຮົາບໍ່ໄດ້ປູກແຕ່ໝາກເງາະຢ່າງດຽວ ເພາະວ່າຄືຈັ່ງຊີ້ແຫຼະເນາະ ນີ້ກໍຕົ້ນໝາກເງາະ ສ່ວນວ່າທາງຂ້າງເນາະ ທາງຂ້າງບ່ອນວ່າງນີ້ ເຮົາກໍປູກມັນໃສ່ ປູກມັນ ແລ້ວກໍທາງນັ້ນກໍມີຕົ້ນກ້ວຍເນາະ ປູກກ້ວຍໃສ່ ກ້ວຍກໍເລີ່ມສຸກແດ່ແລ້ວ ເຮົາໄດ້ຕັດຕະຫຼອດເນາະ ກ້ວຍເນາະ ແຕ່ວ່າມັນນີ້ເຮົາຫຼົກແລ້ວ ຊັ່ງຮຽບຮ້ອຍແລ້ວເນາະ ຖ້າແຕ່ວ່າ ມໍ່ຊິຮອດຍາມປູກແລ້ວ ເຮົາຊິໄຖ ໄຖແລ້ວຈັ່ງປູກເນາະ ເພາະວ່າຕອນນີ້ເຮົາຍັງໄຖສວນບໍ່ທັນໄດ້ ຍັງຢ້ານເຮົາເອົານ້ຳມາຫົດນີ້ບໍ່ໄດ້ເນາະ. ສະຫຼຸບແລ້ວກໍຄືເຮົາປູກຕົ້ນເງາະບໍ່ມີລະບົບນ້ຳເນາະ ຍາມແລ້ງເງາະເຮົາກໍບໍ່ຕາຍເນາະ ແຕ່ວ່າກໍຊິຫ່ຽວແດ່ ແລ້ວກໍປົ່ງຍອດຊ້າແດ່ເນາະ ອາດຈະບໍ່ໄວທໍ່ສວນທີ່ວ່າມີລະບົບນ້ຳ ແຕ່ວ່າມັນກໍໂອເຄຢູ່ເນາະ ສຳລັບສວນເຮົາທີ່ວ່າບໍ່ມີລະບົບນ້ຳ ມັນກໍເປັນການເລີ່ມຕົ້ນເນາະ ສຳລັບຄົນທີ່ບໍ່ມີງົບ ຫຼືວ່າຄົນງົບໜ້ອຍເນາະ ກໍຖືວ່າໂອເຄຢູ່. ມັນອາດຊິປົ່ງຍອດຊ້າ ຫຼືວ່າໃຫຍ່ຊ້າເນາະ ແຕ່ມັນກະເຮັດໄດ້ເນາະ ບໍ່ມີລະບົບນ້ຳ ເຮັດຕາມງົບໄປກ່ອນເນາະ ເຮັດຕາມງົບ ແລ້ວກະເຮົາກະຫາງົບມາໃສ່ເທື່ອລະໜ້ອຍເນາະ ກະຄືຊື້ທໍ່ຊື້ຫຍັງ ເຮົາກະຫາເງິນຊື້ເທື່ອລະໜ້ອຍເນາະ ເຮັດຕາມເຮົາເຮັດໄດ້ເນາະ ກະຖືວ່າໃຫຍ່ສົມຄວນ ແລ້ວກະງາມເປັນທີ່ເພິ່ງພໍໃຈເນາະທຸກຄົນເນາະ. ແລະຕົ້ນໃດທີ່ວ່າມັນສົມບູນ ມັນກໍມີໄດ໋ທຸກຄົນ ຕົ້ນທີ່ວ່າມັນເປັນໝາກເນາະ ເປັນດອກແລ້ວກໍເປັນໝາກ ຕົ້ນສົມບູນ ປູກພ້ອມກັນເນາະ. ມາເບິ່ງຕົ້ນໂຕນີ້ນີ້ ຊິພາທຸກຄົນມາເບິ່ງ. ນີ້ຕົ້ນໂຕນີ້ ເປັນດອກແລ້ວກໍເປັນໝາກ ຕົ້ນໂຕນີ້ກໍຖືວ່າເປັນໝາກຫຼາຍຢູ່ເນາະ ກໍຖືວ່າໂອເຄຢູ່ເນາະ ແລ້ວກໍດີໃຈຫຼາຍເນາະ ເຫັນມັນເປັນດອກເປັນໝາກ ແຕ່ບໍ່ຮູ້ວ່າມັນຊິຈັບ ຫຼືວ່າມັນຊິຕິດຫຼືບໍ່ເນາະ ຢ້ານແຕ່ວ່າມັນຫຼົ່ນໝົດ ເພາະວ່າເຮົາໃຫ້ນ້ຳມັນບໍ່ໄດ້ ເປັນຊ່ວງຍາມແລ້ງເນາະ ອາກາດກໍຮ້ອນຫຼາຍ ອາກາດຮ້ອນຫຼາຍ ເຮົາໃຫ້ນ້ຳມັນບໍ່ໄດ້ ຢ້ານວ່າມັນຊິຫຼົ່ນເນາະ. ແຕ່ວ່າເຮົາກໍບໍ່ໄດ້ຊີຣຽສປານໃດດອກທຸກຄົນ ຖ້າວ່າມັນຕິດເນາະ ຖ້າວ່າມັນຕິດເຮົາກໍດີໃຈແລ້ວເນາະທຸກຄົນ ແຕ່ວ່າຖ້າວ່າມັນບໍ່ຕິດກໍບໍ່ເປັນຫຍັງເນາະ ເພາະວ່າເຮົາຍັງບຳລຸງຮັກສາມັນບໍ່ທັນໄດ້ດີພໍເນາະ ອີກຢ່າງມັນກໍເປັນຕົ້ນທີ່ວ່າກຳລັງໃຫຍ່ ເປັນປີແລກ ຫຼືວ່າເປັນປີແລກເນາະ ທີ່ວ່າມັນເປັນດອກແລ້ວກໍຕິດໝາກເນາະ. ໝາກກໍໂອເຄຫຼາຍຢູ່ທຸກຄົນ ເປັນປຸ່ມເປັນປຸ່ມຢູ່ເນາະ. ບັນຍາກາດຢູ່ສວນເນາະ ຕອນນີ້ອາກາດຮ້ອນຫຼາຍເນາະ ຕອນທ່ຽງແຫຼະ ເຮົາກໍຊິມີຕົ້ນກ້ວຍເນາະ ມີຕົ້ນເງາະ ແລ້ວກໍຕົ້ນກ້ວຍຫຼາຍໆ ຫຼັກໆກໍແມ່ນຕົ້ນກ້ວຍນີ້ແຫຼະເນາະ ເພາະວ່າເຮົາປູກກ້ວຍກ່ອນ ແລ້ວຈະມາປູກໝາກເງາະ. ແຕ່ວ່າຕອນນີ້ຫັ້ນຕົ້ນກ້ວຍເຮົາເລີ່ມຕັດອອກແດ່ເນາະ ເຮົາຈົ່ງໄວ້ແຕ່ຕົ້ນໝາກເງາະ ຄືຕົ້ນໂຕນີ້ ຄືຕົ້ນໂຕນີ້ນີ້ອາຍຸ 3 ປີ ຊິເຂົ້າ 4 ປີແລ້ວເນາະ ກໍຖືວ່າໃຫຍ່ສົມຄວນເດີ ສູງໃຫຍ່ ເປັນດອກຄືກັນ ເປັນດອກແລ້ວກໍເປັນໝາກ ຈັບພົ້ວໜຶ່ງ ພົ້ວໜຶ່ງສອງພົ້ວນີ້ແຫຼະ ໝາກໜຶ່ງສອງໝາກ ກໍຖືວ່າໂອເຄຢູ່ທຸກຄົນ. ໄດ້ສ່ຳນີ້ກໍໂອເຄ ແລ້ວກໍພໍໃຈຫຼາຍເນາະທຸກຄົນເນາະ. ສະຫຼຸບຄລິບນີ້ກໍຄືຕົ້ນເງາະຊ່ວງໜ້າແລ້ງ ບໍ່ມີລະບົບນ້ຳກໍໃຫຍ່ຄືກັນເນາະທຸກຄົນເນາະ ແຕ່ວ່າມັນອາດຊິໃຫຍ່ຊ້າແດ່ ມັນອາດຊິໃຫຍ່ຊ້າ ແລ້ວກໍມັນບໍ່ຄືສວນທີ່ວ່າມີລະບົບນ້ຳຄົບຊຸດເນາະ ແຕ່ຮັບຮອງວ່າໃຫຍ່ຢູ່ເນາະທຸກຄົນເນາະ ແຕ່ວ່າມັນກໍຊິໃຫຍ່ຊ້າ ກໍຖືວ່າບໍ່ເປັນຫຍັງເນາະ ຖືວ່າໂອເຄຢູ່.